ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຊິມາອັບເດດການຕາມຫາພໍ່ຊ່ວຍນ້ອງໄຊຍຸດ ກໍຄືຕາມຫາພໍ່ທີລະຍຸດ ທຶກຈະເລີນ ຢູ່ທີ່ຈັງຫວັດລາຊະບູລີນັ້ນເອງພີ່ນ້ອງ. ຫຼັງຈາກທີ່ທິບໄດ້ອັບເດດໄປເປັນຄລິບທີສາມເນາະ ຂອງການຕາມຫາພໍ່ທີລະຍຸດ ຫຼັງຈາກນັ້ນທິບກໍໄດ້ມາອ່ານຄອມເມັນທີ່ຫຼາຍຄົນໄດ້ຄອມເມັນກັນເຂົ້າມາ ກໍໄດ້ອ່ານໝົດທຸກຄອມເມັນ ແລ້ວກໍໄດ້ເກັບມາພິຈາລະນາເບິ່ງພີ່ນ້ອງ ກັບຄຳຄິດເຫັນຫຼາຍຄົນທີ່ວ່າໄດ້ສະແດງກັນເຂົ້າມາເນາະ. ເຊິ່ງໃນນັ້ນທີ່ທິບເຫັນກໍຄືມີ FC ຫຼາຍຄົນທີ່ແນະນຳວ່າ ນ້ອງທິບ ຕອນນີ້ປ້າໄດ້ຮັບຂໍ້ມູນໄປແລ້ວ ແລ້ວກະປ້າເພິ່ນອາດຈະກຳລັງຄຸຍກັບຄອບຄົວ ກຳລັງຄຸຍກັບລູກ ຫຼືວ່າກຳລັງຄຸຍກັບຍາດພີ່ນ້ອງ ຢາກໃຫ້ນ້ອງທິບລໍກ່ອນເນາະ ໃນຕອນນັ້ນ. ເຊິ່ງທິບກະຕັ້ງໃຈຈົດຈໍ່ລໍຢູ່ພີ່ນ້ອງ ແຕ່ວ່າທິບຫັ້ນກະເປັນຄົນແບບວ່າໃຈຮ້ອນແດ່ກໍວ່າໄດ້ພີ່ນ້ອງ. ກະເນື່ອງໃນແບບທີ່ທິບເຮັດຫຍັງບໍ່ໄດ້ເນາະ ໃນຕອນນັ້ນ ຫຼັງຈາກທີ່ໄດ້ຄຸຍກັບຄຸນປ້າຈຽບ ຄຸນປ້າຈຽບກໍຄືເປັນປ້າຂອງພໍ່ນ້ອງ ເຊິ່ງທິບກະພະຍາຍາມຕາມຕໍ່ອີກເດ້ພີ່ນ້ອງ. ຫຼັງຈາກທີ່ວ່າໄດ້ອັບເດດຄລິບນັ້ນໄປ ກໍບໍ່ໄດ້ນິ່ງນອນໃຈ ກໍລໍໄປແດ່ ແລ້ວກໍຫາຂໍ້ມູນໄປແດ່ ແລ້ວກໍໄດ້ປະສານຫາພີ່ນິລັນ ທີ່ວ່າເປັນຜູ້ຊ່ວຍເລີ່ມຕົ້ນໃນການຕາມຫາຂໍ້ມູນຂອງພໍ່ນ້ອງໄຊຍຸດ ໄຊວັດ. ເຊິ່ງທິບ ຫຼັງຈາກທີ່ວ່າໄດ້ລົງຄລິບນັ້ນໄປ ທິບກໍໄດ້ປຶກສາພີ່ເຂົາອີກ ພີ່ເຂົາກໍສົ່ງມາຖາມຕະຫຼອດເລີຍເດ້ພີ່ນ້ອງ ແທບຈະຖາມທຸກວັນເລີຍວ່າ ການຕາມຫາພໍ່ນ້ອງເປັນຈັ່ງໃດແລ້ວ ຄືບໜ້າຈັ່ງໃດແລ້ວ ເຫັນຫຼືຍັງ ຈັ່ງໃດຫັ້ນນະ ເພິ່ນກໍຊິຖາມທິບມາຕະຫຼອດເນາະ. ແລ້ວທິບກໍຕິດຕໍ່ຫາພີ່ຢູ່ເລື້ອຍໆ ຫຼັງຈາກທີ່ລົງຄລິບນັ້ນໄປ ແລ້ວກະຄືພີ່ເພິ່ນກໍຖາມທິບມາວ່າ ຕິດຕໍ່ປ້າແລ້ວເປັນຈັ່ງໃດຫັ້ນນະ ທິບກໍໄດ້ເລົ່າໃຫ້ພີ່ເພິ່ນຟັງວ່າທີ່ຄຸຍກັນໄປມື້ນັ້ນ ແລ້ວກະລໍຄຳຕອບຈາກປ້າ ແລ້ວກະບໍ່ສາມາດຕິດຕໍ່ປ້າໄດ້ອີກໃນຄລິບນັ້ນແຫຼະພີ່ນ້ອງ. ແລ້ວທີນີ້ທິບກໍເລີຍຖາມເພິ່ນວ່າ ເຮົາມີວິທີອື່ນອີກບໍ່ ຫຼືວ່າພີ່ຮູ້ຈັກໃຜທີ່ວ່າຢູ່ໃກ້ພໍ່ຂອງນ້ອງບໍ່ ຍາດພີ່ນ້ອງຢູ່ໃກ້ແຖວນັ້ນມີບໍ່ຫັ້ນນະ ທີ່ຈະແບບໄປຫາພໍ່ນ້ອງໃຫ້ແດ່ ຈັ່ງຊີ້ເນາະພີ່ນ້ອງ. ເຊິ່ງພີ່ເພິ່ນກໍບອກວ່າ ລາວກໍໝົດປັນຍາແລ້ວ ບໍ່ຮູ້ວ່າຊິຕາມຈັ່ງໃດໃຫ້ອີກຫັ້ນນະ. ແຕ່ວ່າທິບກໍແບບລົມກັບເພິ່ນນັ້ນແຫຼະວ່າ ລອງຖາມແບບຍາດພີ່ນ້ອງໃກ້ຊິດເບິ່ງດູວ່າ ມີຜູ້ໃດທີ່ວ່າມີຂໍ້ມູນຕິດຕໍ່ນ້ອງບໍ່ ມີຂໍ້ມູນຕິດຕໍ່ພໍ່ນ້ອງບໍ່ ຈັ່ງຊີ້ນະ. ແລ້ວທີນີ້ຕໍ່ມາໃນມື້ດຽວກັນນັ້ນແຫຼະ ໃນມື້ດຽວກັນຫຼືມື້ຕໍ່ມາເນາະ ພີ່ເພິ່ນກະສົ່ງເບີມາໃຫ້ທິບ ເປັນເບີຂອງພໍ່ນ້ອງ. ໂອ້ຍ ທິບດີໃຈ ດີໃຈພີ່ນ້ອງ. แต่เขาโทรไปแล้วปิดเครื่องอยู่นะ บอกว่าจะติดต่อนะ ลองดูนะ พี่ได้เบอร์ใครมานะคะ พ่อเด็ก พ่อเด็กเหรอ ใช่ อ๋อ ลองดูนะ แต่ผมโทรไปไม่ติดอะ เนี่ย มันปิดเครื่อง เดี๋ยวหนูลองโทรดู ส่งมาให้ได้ค่ะ เดี๋ยวหนูลองโทรดู ได้ ได้ โอ้ ขอบคุณมากนะคะพี่ ได้ เดี๋ยวเราต้องตามกันต่อจนสำเร็จนะ ຫຼັງຈາກທີ່ໄດ້ເບີຂອງພໍ່ນ້ອງມາແມ່ນບໍ່ ທິບກະ ພີ່ເພິ່ນບອກວ່າເພິ່ນຫາໂທບໍ່ຕິດ ທິບລອງໂທເບິ່ງເຜື່ອໂທຕິດ ທິບກໍໂທໄປບໍ່ຕິດພີ່ນ້ອງ. ຫຼັງຈາກບໍ່ຕິດແລ້ວກະພະຍາຍາມໂທ ໂທຫຼາຍເທື່ອ ແຕ່ກະບໍ່ຕິດ. ແລ້ວກະພີ່ເພິ່ນກະສົ່ງຂໍ້ຄວາມມາເນາະ ຫຼາຍຊົ່ວໂມງຕໍ່ມາ ພີ່ນິລັນສົ່ງຂໍ້ຄວາມມາວ່າ ໄດ້ມີແຈ້ງເຕືອນເຂົ້າໂທລະສັບວ່າພໍ່ຂອງນ້ອງໜ້າຈະເປີດເຄື່ອງ. ທິບກໍເລີຍໂທໄປອີກ ບໍ່ຕິດ ໂທໄປຍາມໃດກໍໃຫ້ຝາກຂໍ້ຄວາມສຽງອີ່ຫຍັງຫັ້ນນະພີ່ນ້ອງ ບໍ່ຕິດເນາະ. ຫຼັງຈາກນັ້ນກະແລງໆມາ ທິບກໍໂທອີກກໍບໍ່ຕິດ. ຄືມື້ນັ້ນທິບພະຍາຍາມໂທຫຼາຍເທື່ອເລີຍເດ້ ມື້ວານນີ້ເນາະ ທີ່ວ່າທິບໄປຊັກຜ້າຢູ່ເຮືອນແມ່ໂຍດທີ່ໄລຟ໌ສົດຫັ້ນນະ. ຫຼັງຈາກນັ້ນກະມື້ເຊົ້ານີ້ ພີ່ເພິ່ນບອກວ່າ ບໍ່ແມ່ນພີ່ເພິ່ນບອກ ຄືທິບຫາໂທບໍ່ໄດ້ ທິບກໍເລີຍໃຫ້ FC ຢູ່ຝັ່ງໄທໂທໃຫ້ແດ່ ແລ້ວເພິ່ນກໍໂທໄປເນາະ. ແລ້ວມື້ເຊົ້ານີ້ເພິ່ນກໍເລີຍວ່າໜ້າຈະເປີດເຄື່ອງແລ້ວ ເຫັນຂໍ້ຄວາມແຈ້ງເຂົ້າມາ. ທີນີ້ທິບກະໂທໄປບໍ່ຕິດ. ຫຼັງຈາກທີ່ໂທບໍ່ຕິດຮຽບຮ້ອຍເນາະ ກະໄປທຳທຸລະ ພໍໄປທຳທຸລະແລ້ວ ທີນີ້ກະ ພີ່ນິລັນ ໜ້າຈະພີ່ນິລັນວ່າສົ່ງມາບອກວ່າ ລອງໂທເບິ່ງຫັ້ນນະ. ທີນີ້ທິບກະໂທໄປ ຕິດພີ່ນ້ອງ ຕິດເທື່ອທີໜຶ່ງຫັ້ນເພິ່ນບໍ່ຮັບ ບັດນີ້ກະເທື່ອທີສອງກະຄືວ່າຍັງບໍ່ໄດ້ຮັບ ປະມານສາມສີ່ເທື່ອແຫຼະທີ່ໂທໄປ ແລ້ວທີນີ້ເພິ່ນຮັບພີ່ນ້ອງ. ພໍ່ຂອງນ້ອງໄຊວັດນະເປັນຄົນຮັບສາຍທິບມື້ເຊົ້ານີ້ ໂອ້ຍ ທິບກະຕື່ນເຕັ້ນຕັ້ງແຕ່ຕອນທີ່ວ່າໂທຕິດແລ້ວແຫຼະພີ່ນ້ອງ. ເອົາ ພີ່ນ້ອງກໍຄືຈະຢາກຮູ້ວ່າ ຫຼັງຈາກໂທຫາພໍ່ນ້ອງຕິດແລ້ວເປັນຈັ່ງໃດ ດຽວເຮົາມາຟັງນຳກັນພີ່ນ້ອງ. ເຊື່ອວ່າຫຼາຍຄົນກະຄືຊິຖ້າລຸ້ນ ຄືຊິດີໃຈນຳກັນຢູ່ເນາະ. ທິບກະດີໃຈເດ້ພີ່ນ້ອງ ຂະໜາດແບບບໍ່ແມ່ນເລື່ອງຂອງເຈົ້າຂອງຫັ້ນນະ ກະຍັງໄດ້ລຸ້ນນຳ. ເດີ ນະ ທິບໂທໄປຫຼາຍເທື່ອເດ້ ບໍ່ຕິດນະ. ເດີ ນີ້ ໂຕນີ້ເປັນຕອນທີ່ໂທຕິດ. ເອົ້າ ຄືບໍ່ມີສຽງ? ເອົ້າ ເອົ້າ ຄືບໍ່ມີສຽງ? ສົງໄສວ່າທິບຊິບັນທຶກສຽງແບບບໍ່ໄດ້ອັນນັ້ນຢູ່ນີ້ນະ. ຄຸຍກັນຕັ້ງວ່າ 6 ນາທີກວ່າພີ່ນ້ອງ ແຕ່ວ່າໃນນີ້ມັນບໍ່ມີສຽງ ສົງໄສທິບບັນທຶກສຽງແບບວ່າອັນນັ້ນເນາະ. ເສຍດາຍຂະໜາດເລີຍພີ່ນ້ອງ ທີ່ວ່າທິບບັນທຶກສຽງໄວ້ໃຫ້ FC ໄດ້ຟັງ ແຕ່ວ່າທັງໝົດ 6 ນາທີ 25 ວິ ແຕ່ວ່າຕອນນີ້ຫັ້ນ ມັນເປັນທີ່ມັນບໍ່ມີສຽງຫັ້ນນະ ທິບຄືຊິແມ່ນເລືອກອັນຜິດຫັ້ນນະ. ມັນຈະບັນທຶກແຕ່ພາບກັບບັນທຶກແຕ່ສຽງ ຫຼືວ່າບັນທຶກທັງພາບທັງສຽງ ອີ່ຫຍັງປະມານນີ້ ແຕ່ວ່າຄືຊິກົດບໍ່ທັນໄດ້ເບິ່ງ ຟ້າວແຮງມື້ເຊົ້ານີ້ ເບິ່ງດູພີ່ນ້ອງ. ມາ ດຽວທິບຊິມາອັບເດດໃຫ້ຟັງກໍແລ້ວກັນ. ຄືທິບນະໂທໄປໜ້າຈະສາຍທີສາມ ຫຼື ສາຍທີສີ່ນີ້ແຫຼະ ທີ່ພໍ່ເພິ່ນຈຶ່ງໄດ້ເລີ່ມຮັບ ແລ້ວທິບກະໄດ້ຄຸຍ. ໂທໄປທິບກະແນະນຳໂຕກ່ອນວ່າ ໂທໄປທຳອິດທິບກະຖາມ ສະຫວັດດີຄ່ະ ໃຊ່ຄຸນພໍ່ທີລະຍຸດໄໝຄະ? ເພິ່ນກໍວ່າ ໃຊ່ຄັບ ທີລະຍຸດ ທຶກຈະເລີນເນາະ ນາມສະກຸນເພິ່ນ. ທິບກໍເລີຍແນະນຳໂຕວ່າ ໜູເປັນຢູທູບເບີນະຄະ ຊື່ທິບ ເຊິ່ງເປັນຄົນທີ່ຊ່ວຍນ້ອງໄຊວັດຕາມຫາພໍ່ຢູ່ທີ່ຝັ່ງໄທ ກໍຄືພໍ່ທີລະຍຸດ ທຶກຈະເລີນ ຢູ່ທີ່ຈັງຫວັດລາຊະບູລີ. ເພິ່ນກໍວ່າແມ່ນ ແລ້ວກະເພິ່ນ ທິບກະຖາມເພິ່ນວ່າ ພໍ່ຮູ້ຫຼືບໍ່ທີ່ວ່າທິບ ຫຼືວ່າລູກກຳລັງຕາມຫາ ລູກຢູ່ລາວກຳລັງຕາມຫາຄຸນພໍ່ ຮູ້ບໍ່ ຈັ່ງຊີ້ນະ. ແຕ່ວ່າມື້ເຊົ້ານີ້ທິບລົມກັບເພິ່ນເປັນພາສາໄທ ຄຸຍກັນເປັນພາສາໄທ ພໍ່ກໍວ່າພໍ່ຮູ້ແລ້ວ. ທິບກໍເລີຍຖາມວ່າ ເອົ້າ ຄຸນພໍ່ຮູ້ໄດ້ຈັ່ງໃດ? ມີຄົນເວົ້າໃຫ້ຟັງບໍ່ ຫຼືວ່າຄຸນປ້າຈຽບເປັນຄົນບອກເພິ່ນບໍ່? ເຊິ່ງທິບນັ້ນຕ້ອງເອີ້ນເພິ່ນວ່າຄຸນຍາຍເນາະ ເພາະວ່າເພິ່ນ 60 ກວ່າແລ້ວ ແຕ່ວ່າໃນນາມທີ່ແບບ ທິບເອີ້ນໃນນາມເປັນປ້າຂອງພໍ່ນ້ອງກໍແລ້ວກັນ ມັນຈຶ່ງບໍ່ງົງເນາະ. ກໍຄືປ້າຈຽບນັ້ນໄດ້ເປັນຄົນຕິດຕໍ່ຫາພໍ່ທີລະຍຸດ ແຈ້ງຂໍ້ມູນກັບພໍ່ທີລະຍຸດໄປ ເພິ່ນຈຶ່ງຮູ້ຂ່າວຫັ້ນນະພີ່ນ້ອງ. ຫຼັງຈາກທີ່ເພິ່ນຮູ້ຂ່າວ ເພິ່ນກະລໍໂທລະສັບນັ້ນແຫຼະ ເພິ່ນເປີດເຄື່ອງໄວ້. ມື້ວານນີ້ທີ່ທິບໂທຈັ່ງໃດກໍບໍ່ຕິດຫັ້ນລະ ແມ່ນເພິ່ນຫັ້ນບໍ່ຢູ່ບ້ານ ຈັກເພິ່ນໄປໃສ ໄປປ່າບໍ່ ແລ້ວມັນບໍ່ມີສັນຍານ ແລ້ວເພິ່ນກໍເລີຍບໍ່ໄດ້ເປີດໂທລະສັບ. ພີ່ນິລັນເພິ່ນກໍຊ່ວຍທິບເປັນຢ່າງດີເລີຍພີ່ນ້ອງ ເພິ່ນກໍພະຍາຍາມຫາຂໍ້ມູນຫຍັງມາໃຫ້ ທິບກໍເລີຍເລົ່າຂໍ້ມູນທີ່ໄປທີ່ມາແຫຼະ ທີ່ວ່າຕາມຫາພໍ່ນ້ອງນີ້. ພໍ່ນ້ອງເພິ່ນກໍຖາມຫຼາຍສິ່ງຫຼາຍຢ່າງເນາະ ເພິ່ນກໍຖາມວ່າ ເພິ່ນຊິໄດ້ຄຸຍກັບລູກຈັ່ງໃດ? ທິບກໍເລີຍບອກວ່າ ດຽວຈະຕິດຕໍ່ນ້ອງ ຈະໄດ້ຄຸຍກັນ. ເຊິ່ງພໍ່ເພິ່ນກໍຖາມວ່າລູກເພິ່ນຫາຢູ່ບ້ານໃດ ຢູ່ໃສ ແລ້ວກໍຢູ່ກັບໃຜ? ຕອນນັ້ນທິບກໍບອກເພິ່ນໄວ້ວ່າຢູ່ເມືອງດຽວກັບທິບ ຫຼືວ່າຢູ່ອຳເພີດຽວກັນ ແຕ່ວ່າຊິເປັນຄົນລະບ້ານ ແລ້ວ ບ້ານຂອງລູກເພິ່ນອາດຈະຢູ່ໄກກວ່າບ້ານທິບ ຫຼືວ່າເຂດນອກອອກໄປອີກ ແລ້ວກະເປັນບ້ານທີ່ບໍ່ຄ່ອຍມີສັນຍານ ແລ້ວກະການຕິດຕໍ່ນ້ອງເພິ່ນກະຍາກຢູ່ ເພາະວ່າລູກຊາຍຂອງເພິ່ນນີ້ແມ່ນເອົາໂທລະສັບໃຫ້ແຟນໃຊ້ ແຟນນີ້ທີ່ບໍ່ຮູ້ວ່າເພິ່ນແຕ່ງງານກັນຫຼືຍັງ ຫຼືວ່າຈັ່ງໃດ ແຕ່ວ່າເທົ່າທີ່ເດົາເອົາກໍຄືແບບເປັນຜູ້ບ່າວຜູ້ສາວກັນນີ້ນະພີ່ນ້ອງ. ທີນີ້ເພິ່ນເອົາໂທລະສັບຫັ້ນໄປໃຫ້ແຟນ ເພິ່ນວ່າແຟນເພິ່ນເອົາໂທລະສັບໄປໃຊ້ ແລ້ວເຟສທີ່ຕິດຕໍ່ມາຫາທິບກໍຄືເຟສຂອງແຟນເພິ່ນ ຫຼືວ່າຜູ້ສາວເພິ່ນນະ ເປັນຄົນຕິດຕໍ່ມາ. ແລ້ວທີນີ້ເວລາທີ່ຕິດຕໍ່ກັບເພິ່ນກໍຄ່ອນຂ້າງຍາກ ຄືມື້ທຳອິດຫັ້ນຄືກັນ ຫຼືວ່າມື້ແລກ ຕິດຕໍ່ຊິຖາມຂໍ້ມູນອີ່ຫຍັງກໍຍາກ ເພາະວ່າເພິ່ນປິດເນັດ ຄັນບໍ່ປິດເນັດກໍບໍ່ມີສັນຍານ. ແລ້ວມື້ນັ້ນທິບກໍບໍ່ໄດ້ເອົາເບີໂທໄວ້ ກໍເລີຍຕິດຕໍ່ກັນຍາກ. ທີນີ້ທິບກໍເລີຍບອກວ່າຕ້ອງເອົາເບີໂທໄວ້ ເວລາຢາກຕິດຕໍ່ ຖ້າມັນໂທທາງເນັດບໍ່ໄດ້ກໍຕ້ອງໂທທາງເບີໂທ ແລ້ວເພິ່ນກໍເອົາເບີໂທມາໃຫ້ເນາະ. ອັນນີ້ກໍເປັນຂໍ້ມູນຕິດຕໍ່ກັນ ເພິ່ນກໍຖາມວ່າລູກເພິ່ນນະຢູ່ບ້ານໃດ ທິບກໍຕອບບໍ່ໄດ້ ເພາະວ່າບໍ່ຮູ້ບ້ານ ຮູ້ແຕ່ວ່າລາວຢູ່ທາງຈຸດສຸມ ຈຸດສຸມທາງລຳທວຍ ບ່ອນທີ່ໄປມາພຸ້ນລະພີ່ນ້ອງ ມື້ກ່ອນທີ່ວ່າໄປງານແຕ່ງຫັ້ນນະ. ເພິ່ນກໍຖາມວ່າຢູ່ກັບໃຜ ຖາມວ່າຢູ່ກັບໃຜ ທິບບໍ່ຮູ້ເລີຍ ເພາະວ່າທີ່ຄຸຍກັບນ້ອງຫັ້ນນະ ກະເພິ່ນສົ່ງໃບແຈ້ງເກີດມາໃຫ້ເນາະ ກໍຖືວ່າເປັນຂໍ້ມູນທີ່ວ່າສາມາດຕາມໄດ້. ສ່ວນລາຍລະອຽດອື່ນໆຂອງນ້ອງ ທິບຍັງບໍ່ໄດ້ຖາມເລີຍ ກໍເລີຍບໍ່ຮູ້ວ່ານ້ອງຫາຢູ່ກັບຜູ້ໃດຈັ່ງໃດຫັ້ນນະ ເພາະເພິ່ນກະຢາກຮູ້ ແຕ່ວ່າທິບກໍຕອບໃຫ້ບໍ່ໄດ້. ແລ້ວກະຄືທິບໄດ້ຕອບໄປມື້ເຊົ້ານີ້ ທິບກະບອກເພິ່ນວ່າ ຄືແມ່ຂອງນ້ອງນີ້ໄດ້ແຕ່ງງານໃໝ່ແລ້ວ ແລ້ວກະບໍ່ຮູ້ວ່ານ້ອງນີ້ຊິຢູ່ກັບແມ່ບໍ່ ຫຼືວ່າຊິຢູ່ກັບຄຸນຕາຄຸນຍາຍ ເພາະວ່າປົກກະຕິແລ້ວເຫັນຫຼາຍຄູ່ເນາະ ລາວໄທເລີກກັນແລ້ວ ເວລາແບບເພິ່ນໄປແຕ່ງງານໃໝ່ ເພິ່ນກະ ສ່ວນຫຼາຍກະລູກກະຊິໄວ້ນຳພໍ່ນຳແມ່ ຫຼືວ່າໄວ້ກັບຄຸນຕາຄຸນຍາຍຈັ່ງຊີ້ນະ. ທິບກະບອກເພິ່ນໄປຈັ່ງຊີ້ ພໍ່ເພິ່ນນັ້ນ ພໍ່ເພິ່ນກະຄຸຍຕໍ່ວ່າແບບ ພໍ່ນະເປັນຫ່ວງລູກຫຼາຍ ເພາະວ່າຕັ້ງແຕ່ແມ່ເອົາລູກກັບມາລາວນະ ເພິ່ນກະພະຍາຍາມຕິດຕໍ່ ແຕ່ກະບໍ່ຮູ້ຊິຕິດຕໍ່ຈັ່ງໃດ ເພາະວ່າເພິ່ນມາລາວເດ້. ຄັນແມ່ນຢູ່ໄທນີ້ເພິ່ນພໍຊິຕາມໄດ້ຢູ່ ເພິ່ນວ່າໃຫ້ຕຳຫຼວດຫຍັງຊ່ວຍຕາມ ແຕ່ວ່າພໍມາຝັ່ງລາວນະ ເພິ່ນບໍ່ຮູ້ເລີຍວ່າຊິເຮັດຈັ່ງໃດ ຄືແບບມືດແປດດ້ານເລີຍ ກໍເລີຍຂາດການຕິດຕໍ່ກັບລູກນັ້ນແຫຼະ. ເພິ່ນກະເປັນຫ່ວງ ຖ້າວ່າລູກໄປຢູ່ກັບແມ່ ຫຼືວ່າໄປຢູ່ກັບພໍ່ລ້ຽງ ເພິ່ນຢ້ານພໍ່ລ້ຽງຕີລູກຫັ້ນນະພີ່ນ້ອງ. ເພິ່ນກະເປັນຫ່ວງລູກ ເພິ່ນກະມີຄວາມເປັນຫ່ວງລູກ ເພິ່ນວ່າແມ່ແຕ່ງງານໃໝ່ກໍບໍ່ເປັນຫຍັງ ແຕ່ວ່າຢ້ານແບບລູກ ຢ້ານແບບແມ່ຮັບປ່ອຍຖິ້ມລູກ ຫຼືວ່າເອົາລູກໄປຂາຍ ຫຼືວ່າເອົາລູກໄປໃຫ້ຄົນອື່ນລ້ຽງຈັ່ງຊີ້ນະ. ເພິ່ນກະຄິດຮອດລູກ ເປັນຫ່ວງລູກ ເປັນຫ່ວງມາຕະຫຼອດແຫຼະພີ່ນ້ອງ ແຕ່ວ່າບໍ່ຮູ້ວ່າຊິຕາມຈັ່ງໃດເນາະ. ແລ້ວກະເພິ່ນກະຖາມວ່າເພິ່ນຊິໄດ້ຄຸຍກັບລູກຈັ່ງໃດ ຊິເຫັນລູກຈັ່ງໃດເນາະ. ທິບກະເລີຍວ່າ ຄຸນພໍ່ນະມີເຟສບໍ່? ເພິ່ນບອກວ່າຫຼິ້ນບໍ່ເປັນ ຫຼິ້ນບໍ່ໄດ້ ມີແຕ່ໂທລະສັບ. ທິບກໍເລີຍຖາມວ່າ ຢູ່ບ່ອນເພິ່ນຢູ່ນັ້ນມີຫຼານ ມີຄົນຮູ້ຈັກທີ່ຢູ່ໃກ້ໆບໍ່ ທີ່ສາມາດແອັດເຟສກັນໄດ້ ກະເຫັນໜ້າກັນໄດ້ເນາະ. ເພິ່ນກໍວ່າມີຢູ່ ມີຫຼານຫັ້ນນະ ແຕ່ວ່າເພິ່ນຫຼິ້ນເຟສຫຼິ້ນຫຍັງນີ້ຫຼິ້ນບໍ່ເປັນ ເພິ່ນບໍ່ໄດ້ຫຼິ້ນເຟສ. ເຊິ່ງທິບກໍເລີຍວ່າ ໂອເຄ ດຽວບັດນັ້ນຕິດຕໍ່ກັນແລ້ວ ແລ້ວກະດຽວຄ່ອຍແອັດເຟສແອັດຫຍັງກັນເນາະ ດຽວຊິຕິດຕໍ່ລູກເພິ່ນກ່ອນ. ແລ້ວກະເພິ່ນກໍຖາມວ່າ ຄືຖ້າຕິດຕໍ່ກັນໄດ້ແລ້ວ ຊິເຫັນກັບລູກໄດ້ຈັ່ງໃດ? ທິບກໍເລີຍວ່າ ທິບຫັ້ນມີແຜນຊິເຂົ້າກຸງເທບ ອາດຈະເປັນທ້າຍເດືອນມິຖຸນາ ແລ້ວຖ້າທິບໄດ້ໄປ ກໍສາມາດທີ່ຈະເອົານ້ອງໄປນຳໄດ້ ໄປເຈີກັນ. ເຊິ່ງເພິ່ນກໍຖາມວ່າຈະເຈີກັນຢູ່ໃສ? ທິບກໍເລີຍວ່າອາດຈະຢູ່ກຸງເທບ ຫຼືວ່າຢູ່ລາດບຸລີ ຫຼືວ່າຄຸນພໍ່ສະດວກທີ່ຈະເດີນທາງມາກຸງເທບບໍ່? ແລ້ວຄຸນພໍ່ບອກວ່າບໍ່ສະດວກ ເພິ່ນຢູ່ລາດບຸລີ ເພິ່ນບໍ່ສາມາດ ບໍ່ສະດວກທີ່ຈະເດີນທາງມາກຸງເທບໄດ້. ທິບກໍເລີຍວ່າ ໂອເຄ ບໍ່ເປັນຫຍັງ ດຽວເລື່ອງນັ້ນຄ່ອຍວ່າກັນອີກທີໜຶ່ງ ຖ້າເຂົ້າກຸງເທບແລ້ວກໍຈຶ່ງວ່າກັນເລື່ອງນັ້ນ ວ່າຊິເຈີກັນຢູ່ກຸງເທບ ຫຼືວ່າຊິເຈີຢູ່ລາດບຸລີນັ້ນເອງ. ອັນນີ້ແມ່ນຂໍ້ຄວາມທີ່ທິບໄດ້ຄຸຍກັບຄຸນພໍ່ມື້ເຊົ້ານີ້ ເຊິ່ງທັງໝົດທັງມວນນີ້ແມ່ນຄຸນປ້າຈຽບເນາະ ທີ່ວ່າເປັນຄົນຕິດຕໍ່ພໍ່ໄປ ໃຫ້ພໍ່ເປີດເຄື່ອງລໍ. ແຕ່ວ່າເບີໂທນັ້ນແມ່ນພີ່ນິລັນໃຫ້ທິບມາເດ້ ບໍ່ແມ່ນຄຸນປ້າຈຽບໃຫ້ມາ. ແຕ່ທິບກໍບໍ່ໄດ້ຖາມວ່າ ພີ່ນິລັນນີ້ເອົາເບີມາແຕ່ໃສ ຫຼືວ່າເອົາເບີນຳຄຸນປ້າຈຽບມາໃຫ້ ທິບກໍບໍ່ຮູ້ຄືກັນເນາະ. ແຕ່ວ່າໃນທີ່ສຸດກໍໄດ້ຕິດຕໍ່ກັບພໍ່ນ້ອງໄດ້ແລ້ວ ກໍຂອບຄຸນຄຸນປ້າຈຽບ ແລ້ວກໍຂອບຄຸນພີ່ນິລັນຫຼາຍໆ. ແລ້ວທີນີ້ຫຼັງຈາກທີ່ຄຸຍກັບພໍ່ອີ່ຫຍັງລຽບຮ້ອຍແລ້ວເນາະ ຄືພໍ່ນະຢາກເຫັນລູກ ຢາກໃຫ້ລູກໄປຫາຢູ່ພຸ້ນແຫຼະ. ຫຼັງຈາກນັ້ນທິບກໍເລີຍວ່າ ໂອເຄ ດຽວທິບຫັ້ນຊິຂໍຕົວກິນເຂົ້າກ່ອນ ມື້ເຊົ້າພໍດີຢູ່ໃນຮ້ານອາຫານຫັ້ນນະ ແລ້ວອີກປະມານສັກ 20 ນາທີ ແລ້ວກໍຊິໂທກັບ. ຕອນນີ້ຂໍກິນເຂົ້າ ແລ້ວກໍຊິຕິດຕໍ່ຫາລູກຊາຍພໍ່ ແລ້ວກໍຊິປະຊຸມ ຊິໂທທາງນັ້ນທາງນີ້ໃຫ້ໄດ້ຄຸຍກັນ. ຫຼັງຈາກນັ້ນທິບກໍວາງສາຍໄປ ແລ້ວທິບກໍກິນເຂົ້າ ຄືກິນເຂົ້າ ເຂົ້າກໍບໍ່ທັນໄດ້ມາ ທິບກໍໂທຫາລູກຊາຍຂອງພໍ່ ໂທທາງເຟສ ໂທທາງເບີ ເບີນີ້ກໍໂທເທົ່າໃດສາຍບໍ່ຮັບ ໂທເຟສນີ້ແມ່ນບໍ່ຕິດ ຄືຊິແມ່ນປິດເນັດ ຫຼືບໍ່ກໍບໍ່ມີສັນຍານ ເພາະວ່າເພິ່ນບອກວ່າບ້ານເພິ່ນນະບໍ່ຄ່ອຍມີສັນຍານ. ທີນີ້ທິບກໍພະຍາຍາມໂທ ໂທຈັ່ງໃດກໍບໍ່ໄດ້ ພໍໂທບໍ່ໄດ້ ທິບກໍພະຍາຍາມຕິດຕໍ່ໝູ່ຄູ່ເພິ່ນໃນເຟສບຸກ ແຕ່ກໍຕິດຕໍ່ຜູ້ໃດບໍ່ໄດ້ຈັກຄົນເລີຍ. ທີນີ້ກໍກິນເຂົ້າລຽບຮ້ອຍຫຍັງ ທິບກໍໂທອີກກໍບໍ່ໄດ້ ຫຼາຍສາຍເລີຍ ບໍ່ຕິດ. ທິບກໍເລີຍສົ່ງຂໍ້ຄວາມໄປທາງເຟສບຸກວ່າ ຖ້າໄດ້ຮັບຂໍ້ຄວາມນີ້ແລ້ວໃຫ້ຕິດຕໍ່ກັບຫາດ່ວນແດ່. ທີນີ້ກໍໂທອີກກໍບໍ່ໄດ້ ທິບກໍເລີຍໂທໄປຫາພໍ່ນ້ອງອີກທີໜຶ່ງວ່າ ຕອນນີ້ຫັ້ນຍັງຕິດຕໍ່ນ້ອງບໍ່ໄດ້ ດຽວຖ້າຕິດຕໍ່ນ້ອງໄດ້ແລ້ວຈັ່ງຊິຕິດຕໍ່ມາຫາຄຸນພໍ່ອີກທີໜຶ່ງ ໃຫ້ຄຸນພໍ່ນະເປີດສາຍໄວ້ ບໍ່ຕ້ອງປິດເຄື່ອງ. ກະຫຼັງຈາກນັ້ນທິບກະປິດ ປິດແລ້ວທິບກະຕິດຕໍ່ຫາລູກຊາຍກະບໍ່ໄດ້ ຕິດຕໍ່ທັງເບີ ທັງເຟສນະບໍ່ໄດ້ເລີຍ. ຫຼັງຈາກນັ້ນທິບກະໄປທຳທຸລະ ຈົນປະມານ 3-4 ໂມງແລງ ທິບກະຕິດຕໍ່ອີກກະບໍ່ໄດ້. ໂທເບີນີ້ເທົ່າໃດສາຍແຫຼະພີ່ນ້ອງ ນັບບໍ່ໄດ້ແລ້ວວ່າຈັກສາຍທິບໂທນະເນາະ. ເວັ້ນວ່າງແລ້ວກະໂທ ເວັ້ນວ່າງແລ້ວກະໂທ ແຕ່ໂທຕິດແຕ່ເຂົາບໍ່ຮັບ. ທີນີ້ທິບກະໂທທາງເຟສອີກກະບໍ່ໄດ້ ແຕ່ວ່າທິບໄປເປີດເບິ່ງເຟສນະ ເຫັນວ່າເພິ່ນ ຄືເຟສນ້ອງຫາອ່ານຂໍ້ຄວາມທິບແລ້ວ ທີ່ທິບສົ່ງຂໍ້ຄວາມສຽງໄປນະ ແຕ່ກະບໍ່ເຫັນເຂົາຕິດຕໍ່ກັບ ແລ້ວທິບກະໂທໄປອີກ ຕິດແຕ່ກະບໍ່ຮັບທາງເຟສກະໄດ້. ແລ້ວທີນີ້ກະໄປໂທທາງເບີກະບໍ່ໄດ້ ບໍ່ມີຜູ້ຮັບ. ທີນີ້ທິບກະຕິດຕໍ່ກັບໝູ່ຂອງນ້ອງໃນເຟສບຸກໄດ້ ໃຫ້ເຂົາເຈົ້າຊ່ວຍຕິດຕໍ່ຫາລາວແດ່ ແຕ່ຄົນນັ້ນບອກວ່າຄາວຽກຢູ່ ດຽວວັນນັ້ນຈັ່ງຊິຕິດຕໍ່ໃຫ້. ທີນີ້ກະຕິດຕໍ່ອີກຄົນໜຶ່ງ ແຕ່ວ່າຕິດຕໍ່ບໍ່ໄດ້ ໝູ່ຄູ່ລາວຫັ້ນນະ. ທີນີ້ທິບກະເລີຍເອົາເບີນັ້ນໃຫ້ໝູ່ທິບເຊັກໃຫ້ເນາະ. ໝູ່ທິບກະເຮັດວຽກຢູ່ທີ່ສາມາດເຊັກເບິ່ງເບີໂທວ່າຢູ່ບ້ານໃດໄດ້ນະ ໃຫ້ເພິ່ນຊ່ວຍ. ຢາກຮູ້ວ່າບ້ານນ້ອງຢູ່ໃສ ທີ່ຈະໄດ້ຫາຄົນໃກ້ໆຕິດຕໍ່ອີກທີໜຶ່ງ. ຕອນນີ້ລາວບໍ່ທັນໄດ້ສົ່ງຂໍ້ຄວາມມາໃຫ້ ຄືຊິຍັງບໍ່ທັນໄດ້ເຊັກໃຫ້ ຫຼືວ່າຈັ່ງໃດ ຫຼືວ່າຍັງບໍ່ທັນໄດ້ບໍ ເພາະວ່າເພິ່ນກະເລີກງານພໍດີຕອນທີ່ໂທຫານະ. ຈົນມາຮອດຕອນນີ້ແຫຼະພີ່ນ້ອງ ກະຍັງບໍ່ມີການຕິດຕໍ່ກັບຈາກທາງນ້ອງເລີຍ ບໍ່ມີເລີຍ. ແລ້ວພີ່ນິລັນເພິ່ນກະສົ່ງມາຖາມທິບວ່າເປັນຈັ່ງໃດ ໄດ້ຄຸຍກັນຫຼືຍັງ ທິບກະຕອບເພິ່ນໄປແລ້ວວ່າຍັງຕິດຕໍ່ທາງນັ້ນບໍ່ໄດ້. ແຕ່ນີ້ເດ້ 54 ນີ້ເຂົາເຈົ້າກະເອົາອັນນີ້ລົງຢູ່ເດ້ພີ່ນ້ອງ ຫຼືວ່າລາວບໍ່ສະບາຍບໍ ຫຼືຈັ່ງໃດ ແຕ່ກະແປກວ່າຄືບໍ່ຕິດຕໍ່ມານີ້ນະ. ນີ້ເດ້ ລາວກະອ່ານຢູ່ເດ້ ທີ່ທິບສົ່ງໄປນີ້ ຫຼືວ່າຜູ້ນີ້ລາວປ່ວຍຢູ່ບໍ ຫຼືວ່າຈັ່ງໃດ ທິບກະບໍ່ຮູ້. ລາວບໍ່ທັນໄດ້ຕິດຕໍ່ມາ ຫຼືວ່າຜູ້ຊາຍອາດຈະຍັງແບບຍັງປ່ວຍ ຍັງບໍ່ສາມາດທີ່ຈະມາສື່ສານກັບທິບໄດ້ ແຟນລາວກະເລີຍບໍ່ຕິດຕໍ່ມາ ຫຼືວ່າຈັ່ງໃດກະຍັງບໍ່ຈັກເນາະ. ດຽວເບິ່ງອີກມື້ຕໍ່ໄປພີ່ນ້ອງ. ເອົາ ມື້ນີ້ກະຖືວ່າທຳເຕັມທີ່ແລ້ວພີ່ນ້ອງ ຢາກແບບຕິດຕໍ່ໃຫ້ມັນໄດ້ໄວໆ ເພາະວ່າພໍ່ຂອງນ້ອງຮູ້ເລື່ອງແລ້ວ ກະຄືຊິຕັ້ງຕາລໍຫັ້ນນະ. ກະຄືເຮົານີ້ແຫຼະ ເວລາແບບມີອີ່ຫຍັງມີຄວາມຫວັງແລ້ວ ມັນກະຕ້ອງລໍຕ້ອງຫຍັງຫັ້ນນະ. ທິບບໍ່ຢາກໃຫ້ເພິ່ນລໍດົນ ບໍ່ຢາກໃຫ້ລໍນານ ເພິ່ນປ່ວຍຢູ່ເນາະ. ແຕ່ມື້ນີ້ຍັງເຮັດຫຍັງບໍ່ໄດ້ ເຮັດໄດ້ເທົ່ານີ້ແຫຼະພີ່ນ້ອງ. ກະເລີຍເອົາຂ່າວມາອັບເດດສູ່ພໍ່ແມ່ພີ່ນ້ອງຟັງວ່າ ເລື່ອງຂອງນ້ອງກໍຄືຄືບໜ້າມາຮອດຕອນນີ້ແລ້ວພີ່ນ້ອງ ຕິດຕໍ່ພໍ່ຂອງນ້ອງໄດ້ແລ້ວ ພໍ່ນ້ອງດີໃຈ ດີໃຈພີ່ນ້ອງ ທິບໄດ້ຄຸຍກັບເພິ່ນມື້ເຊົ້ານີ້ ເພິ່ນກໍຮູ້ເຖິງຄວາມດີໃຈແລ້ວ ຫຼັງຈາກນັ້ນນະ ພີ່ນິລັນເພິ່ນກໍໂທມາ ຄືທິບບອກວ່າໄດ້ຄຸຍກັບພໍ່ນ້ອງແລ້ວ ແຕ່ວ່າຕິດຕໍ່ນ້ອງຍັງບໍ່ທັນໄດ້ອີ່ຫຍັງຈັ່ງຊີ້ນະ ເພິ່ນກະບອກວ່າໂທຫາພໍ່ຂອງນ້ອງແລ້ວ ໃຫ້ເປີດໂທລະສັບໄວ້ອີ່ຫຍັງຫັ້ນນະ ເພິ່ນວ່າພໍ່ຂອງນ້ອງກະໄຫ້ຢູ່ວ່າຊັ້ນເນາະພີ່ນ້ອງ ລູກພັດພາກມາຕັ້ງເທົ່າໃດປີເນາະ ກໍເປັນເລື່ອງທຳມະດາທີ່ຈະຄິດຮອດຄິດເຖິງ ໂດຍສະເພາະກໍຄືຮູ້ເລື່ອງຈັ່ງຊີ້ ແຮ່ງມາລໍເກີອີກຫັ້ນນະ ແຕ່ກະຄິດວ່ານ້ອງໜ້າຈະບໍ່ສະບາຍ ຫຼືວ່າຈັ່ງໃດ ດຽວຖ້າເບິ່ງມື້ອື່ນ ເຜື່ອເພິ່ນຈະຕິດຕໍ່ມາ ແລ້ວຈັ່ງຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຟັງອີກເດີ ຕອນນີ້ກະໃກ້ຊິຮອດພໍ່ລູກໄດ້ຕິດຕໍ່ກັນແລ້ວພີ່ນ້ອງ ພາລະກິດໃກ້ຊິສຳເລັດແລ້ວ ຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມເປັນກຳລັງໃຈໃຫ້ ຊ່ວຍກົດໄລກົດແຊ ບອກຕໍ່ ເພື່ອໃຫ້ຄົນທີ່ກຳລັງພັດພາກຍາດພີ່ນ້ອງໄດ້ມາເຈີກັນ ແລ້ວກະທີ່ສຳຄັນທິບກະຢາກຝາກໄວ້ອີກເທື່ອໜຶ່ງ ສຳລັບຄົນທີ່ພັດພາກກັນ ຫຼືວ່າກຳລັງຕາມຫາກັນ ຫຼືວ່າຄິດວ່າຄົນອື່ນອາດຈະຕາມຫາເຮົາ ກະຢາກໃຫ້ຕັ້ງຊື່ເຟສບຸກຕາມຊື່ແທ້ ຫຼືວ່ານາມສະກຸນແທ້ ນາມສະກຸນທີ່ອາດຈະຕາມຫາງ່າຍ ເພື່ອປະໂຫຍດໃນການຕິດຕໍ່ກັນ ທິບບໍ່ໄດ້ຫ່ວງວິຊາວ່າ ບໍ່ຕ້ອງແນະນຳ ຈຶ່ງຕິດຕໍ່ກັນຍາກໆ ຈຶ່ງປະສານມາຫາ ເພື່ອຊິເຮົາເປັນສື່ສານ ຄືອີ່ຫຍັງທີ່ມັນຕິດຕໍ່ກັນໄດ້ ໂອ້ຍ ແຮ່ງດີໃຈນຳພີ່ນ້ອງ ບໍ່ແມ່ນແຕ່ສະເພາະເຄສໜຶ່ງເຄສດຽວດອກ ຫຼາຍອີ່ຫຼີທີ່ພັດພາກກັນຫັ້ນນະ ຈັ່ງໃດກໍເປັນກຳລັງໃຈໃຫ້ທຸກຄົນ ແລ້ວກໍສຳລັບເຄສທີ່ບໍ່ທັນເຈີກໍເອົາໃຈຊ່ວຍແດ່ເດີພີ່ນ້ອງ ສູ້ໆໄປນຳກັນ ລຸ້ນໄປນຳກັນ ຫາຂໍ້ມູນໄປນຳກັນ ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີ ເຈີກັນໃໝ່ໃນຄລິບຕໍ່ໄປ ສະບາຍດີ.